ມີຢູ່. ມີຢູ່. ໂອ້ຍ ບັດປຸກໃຊ້ກໍໄດ້ດອກ. ໃສ່ນ້ຳຕານນຳຕິ? ເອີ ຖ້າວ່າຜູ້ມັກ. ອໍ. ເປັນໃດ ຜ່ານຢູ່ບໍ່ ປາແດກ? ດົມດູຫັ້ນ ຜ່ານຢູ່ບໍ່? ເຈົ້າແຫຼະດົມ. ເຈົ້າ. ເອີ ໄດ້ຢູ່. ຂຶ້ນຊື່ວ່າປາແດກມັນກໍຕ້ອງເໝັນແດ່ເນາະ. ຖ້າປາແດກບໍ່ເໝັນນີ້ແປກເດ້. ເອົ້າ ບໍ່ໃຫ້ໃສ່ເລີຍອ້າຍ ຖ້າປາແດກບໍ່ເໝັນ. ອີ່ຫຼີເລີຍ. ເປັນຈັ່ງໃດລະບາດນີ້? ຊີມບໍ່ໄດ້ແງນແຕ່ເທິງຟ້າ ສາມສີ່ເທື່ອນີ້. ເຮົາບໍ່ໄດ້ໃຫ້ມາໄດ໋ ບໍ່ກິນ. ແຊບບໍ່ແຊບກໍເວົ້າແຊບກ່ອນເດີ ເມື່ອວິດກ່ອນ ວິດເວົ້າເອີຍ. ວິດກ່ອນເນາະ ວິດກ້ອງຍັງເວົ້າເນາະ ຫຼັງໄມເນາະ. ກິນແມ້ ຖ້າບໍ່ກິນເຮົາບໍ່ໄດ້ມາເຮືອນໃດ໋. ຕົກລົງໃຜເປັນເຈົ້າຂອງເຮືອນ? ເນາະ ແຫຼກປານໃດວ່າບໍ່ແຫຼກເນາະ. ເອີ ໜຽວຢູ່ຕຸ້ຍ ຄືບໍ່ເອົາມືຍີເອົາໂລດ? ຢ້ານກິນນຳບໍ່ໄດ້ບໍ່? ເຄີຍຢູ່ບໍ່ມືຍີເອົາ? ອ້າຍຮູ້ຢູ່ ອ້າຍວ່າບໍ່ແມ່ນວ່າຢ້ານອ້າຍຂີ້ດຽດ ຢ້ານມືແຫຼກ. ແມ່ນບໍ່? ບໍ່ແມ່ນ ບໍ່ເຄີຍເຮັດ. ບໍ່ເຄີຍເຮັດບໍ່? ເອີ ເຮົາອັນແບບອັນນັ້ນນຳພຸ້ນແຫຼະ ເຮົາໃສ່ນ້ຳແລ້ວເຮົາກໍບິດອອກເດ້. ເອີ ບໍ່ ເພາະວ່າອ້າຍເຫັນຄົນເຖົ້າເພິ່ນມັກຍີເນາະແມ່ເນາະ ເພິ່ນຊິເອີ້ນວ່າຍີຍານາງບໍ່? ເອີ ຕຳເອົາດີກວ່າເນາະ. ເອີ ເອົາ ຊັ້ນ ແຕ່ວ່າມີເດ້ພີ່ນ້ອງ ບາງຄົນເພິ່ນກໍບໍ່ກິນເດ້ ຍີ ເພາະວ່າຂີ້ດຽດເນາະ. ແຕ່ສຳລັບບ່າວຕ້ານີ້ ແລ້ວແຕ່ຜູ້ເຮັດໃຫ້ກິນພີ່ນ້ອງເນາະ. ແລ້ວແຕ່ຜູ້ເຮັດໃຫ້ກິນ ກິນໄດ້ກໍໄດ້ເນາະ. ເອົາ ສະບາຍດີເດີຕູ້ເດີເນາະ. ຍັງນັ່ງຢູ່ມຸມເກົ່າແຈເກົ່າເນາະ. ເພາະວ່ານ້ອງບຸນຕາເພິ່ນຍັງແກງໜໍ່ໄມ້ສູ່ແມ່ຕູ້ເພິ່ນກິນເນາະ. ທາງປ້ານະ ວ່າແລ້ວກະ ບ່າວຕ້າຂໍອະນຸຍາດເອີ້ນແມ່ຕູ້ພີ່ນ້ອງເອີຍເນາະ ຫຼືວ່າແມ່ສຸພີ່ນ້ອງເນາະ. ລາວກະ ນ້ອງບຸນຕາເພິ່ນວ່າ 50 ບໍ່ບຸນຕາ? ປະມານ 50 ພີ່ນ້ອງເນາະ. ກະເອີ້ນແມ່ສຸ ຫຼືວ່າແມ່ຕູ້ກໍໄດ້ດອກ ແຕ່ກໍລຸ້ນລາວຄາວດຽວກັບເຖົ້າແມ່ໃນເຮືອນນັ້ນແຫຼະ ຖ້າວ່າ 50 ລະ ເຖົ້າແມ່ໃນເຮືອນກໍ 50 ໜ້ອຍໆ ນີ້ແຫຼະ. ພີ່ນ້ອງເອີຍເນາະ ຈັ່ງໃດກະຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ FC ກັນເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເອີຍເນາະ. ຍັງຢູ່ເຮືອນແມ່ຕູ້ເພິ່ນຢູ່ ແຕ່ວ່າເລື່ອງເຮືອນເລື່ອງຊານພີ່ນ້ອງເນາະ ທາງບ່າວຕ້າກໍໄດ້ຍິນບ່າວຫວດເວົ້າໃຫ້ຟັງຄ່າວໆຢູ່ ຈັກວ່າຊິມີຂ່າວດີຢູ່ບໍ່ຈັກແຫຼະພີ່ນ້ອງເນາະ. ຖ້າລໍລຸ້ນລໍຊົມເບິ່ງທາງຊ່ອງບ່າວຫວດພີ່ນ້ອງເນາະ ໄປນຳກັນເມື່ອວານ ໄດ້ຍິນລາວເວົ້າຄ່າວໆຢູ່ ຖ້າລຸ້ນເບິ່ງເດີຕູ້ເດີ. ບາງທີມີຂ່າວດີເຂົ້າມາພີ່ນ້ອງເນາະ. ຈົບຈາກນີ້ກໍຊິພຸ້ນແຫຼະ ຊິລົງໄປຫານ້ອງນ້ອຍພີ່ນ້ອງເອີຍເນາະ ເພາະວ່າຄືບ່າວຕ້າເວົ້າແຫຼະພີ່ນ້ອງເອີຍ ເພາະວ່າໄດ້ບອກທາງ ຈັກແມ່ລາວຊື່ແມ່ຈັກ ມັກລືມຂະໜາດແມ່ເຮືອນຫຼັງນະ. ນີ້ນີ້ບໍ່? ເອີ ເຮືອນເຮົາໄປນະ ວ່ານີ້ບໍ່? ຊົງ ຊົງບໍ່? ແມ່ຊົງກາບໍ່ເນາະ? ແມ່ຊົງກາປະມານນີ້ແຫຼະ ລືມຊື່ ມັກລືມຊື່ລາວ. ໄດ້ບອກລາວວ່າຊິເອົາເຄື່ອງມາໃຫ້ລາວວັນທິດເນາະ ແຕ່ວ່າວານນີ້ຕິດທຸລະບໍ່ໄດ້ມາ ໄປທາງອື່ນຊີ້ນະ ກໍເລີຍເນາະ ມື້ນີ້ເລີຍເອົາມາໃຫ້ລາວອີກສອບໜຶ່ງຢູ່ນຳກົ້ນລົດບ່າວລີພີ່ນ້ອງເອີຍ. ບໍ່ເປັນຫຍັງ ໃຫ້ໃຜກໍໄດ້ພີ່ນ້ອງເນາະ ຄືບ່າວຕ້າວ່າແຫຼະ ທາງພະອາຈານເພິ່ນບໍ່ໄດ້ເຈາະຈົງວ່າ ເອີ ໃຫ້ຄອບຄົວນັ້ນເດີ ໃຫ້ຄອບຄົວນີ້ເດີ ໃຫ້ໃຜກໍໄດ້ທີ່ວ່າເພິ່ນຢາກໄດ້ພີ່ນ້ອງເນາະ ເພິ່ນຢາກໄດ້ໃຫ້ເພິ່ນໂລດ ເພາະວ່າເຮົາທຳບຸນຊີ້ນະ ບໍ່ຕ້ອງແບບວ່າໂນ່ນນີ້ນັ້ນ ຂໍພຽງແຕ່ວ່າຜູ້ເພິ່ນຮັບ ເພິ່ນຢາກໄດ້ຊີ້ນະເນາະ ເພິ່ນຮັບແລ້ວເພິ່ນສະບາຍໃຈ ເຮົາຜູ້ໃຫ້ເຮົາກໍສະບາຍໃຈພີ່ນ້ອງ ໃຫ້ເພິ່ນໄປໂລດວ່າຊັ້ນ. ຄືໃຊ້ໄດ້ບໍ່ໄດ້ກະ ເຮົາໃຊ້ບໍ່ໄດ້ເຮົາກໍໃຫ້ຜູ້ອື່ນພີ່ນ້ອງເນາະ ຕົວໃດໃຊ້ໄດ້ເຮົາກໍເອົາ ບໍ່ຕິບໍ່ວ່າພີ່ນ້ອງເນາະ. ໄດ້ເລີຍ ໃກ້ຊິສຸກແລ້ວບໍ່? ອັນນີ້ກໍ ຫາງໃສ່ເຂົ້າເບືອບໍ່ເທົ່ານັ້ນເບິ່ງ. ໂອ້ຍ ເນາະ ເພິ່ນໂຊສີມືກ່ອນມື້ນີ້ເພິ່ນວ່າ ແກງໜໍ່ໄມ້ ເປັນຕາຮັກຊ່ຳຊານແລ້ວກະໂຕນຂຶ້ນໂຕນລົງເລີຍ. ບລົງຫັ້ນບໍ່ແຮງເນາະ. ໂອ້ ຕິບເຂົ້າກໍເທົ່ານີ້ບໍ່ຕູ້ເດ້. ເບິ່ງພີ່ນ້ອງເນາະ ບໍ່ໄດ້ຊ່າງຖາມເບິ່ງໃນຕະຫຼາດຕະລີ ເພາະມັນບໍ່ກະແດ້ງງ່າຍ. ວ່າຊິເອາະຫຼືຊິແກງນີ້ຫະ? ຊິເອາະຫຼືຊິແກງນີ້? ຄືໜ້ອຍແທ້ນ້ຳມັນນະ. ຍັງໃຊ້ຢູ່ບໍ່ ຫຼືວ່າໄດ້ຢູ່ບໍ່? ຈັກ ເບິ່ງກ່ອນ ເບິ່ງກ່ອນຕິ. ເຈົ້າປີ ປົກກະຕິຢູ່ເຮືອນໃຜເຮັດກິນ? ບາງທີແມ່ ບາງທີກໍແມ່. ອ່ະ ນ້ອງເຮັດໃໝ່ກ່ອນ. ອ່ະ ໜີບໄມກ່ອນ. ແຮງເວົ້າຄ່ອຍຢູ່ພີ່ນ້ອງເນາະ ແຕ່ວ່ານ້ອງບຸນຕາເພິ່ນນີ້ຊິເວົ້າດັງກວ່ານ້ອງແພວາຢູ່ໜ້ອຍໜຶ່ງ ແລ້ວກະຊິແອ່ນຄົນເປັນກວ່ານ້ອງແພວາຢູ່ ຫຼືວ່າທາງນັ້ນເພິ່ນຍັງບໍ່ລຶ້ງບໍ່? ຍັງບໍ່ລຶ້ງນະມະ ຍັງບໍ່ລຶ້ງເນາະ ເພາະວ່າເຫັນຂຶ້ນໄປເຮືອນແມ່ສົງກາ ເພາະວ່າເຫັນເພິ່ນພາກັນເວົ້າກັນແນມໆຢູ່ຊີ້ ຊິລົມຄົນເປັນຢູ່. ນ້ອງແພວາບັດຊິມັກຫົວວິວຸຍວິວຸຍຢູ່ພຸ້ນນະ ມີແຕ່ໜໍ່ໄມ້ນະ ເຮືອນເພິ່ນນີ້ເນາະ ເຮັດວ່າໃກ້ກໍໜໍ່ໄມ້ກໍໄດ້ ແຕ່ໜໍ່ໄມ້ແທ້. ໂຍມມັນບໍ່ໄດ້ກິນມັນ ກໍກິນໄຂ່ກິນໝີ່ຫຍັງພຸ້ນ. ເອົາ ເຂົາເຈົ້າໄປຊະໝົດ. ອໍ ໃຫ້ນ້ອງມິນນີ້ເພິ່ນໝົກ ຍັງກິນບໍ່ເບິດຢູ່ພີ່ນ້ອງ ເຮືອນ ມັກໄປຫາໜໍ່ໄມ້ມາໝົກ. ຫຍັງເດ້? ຈັກເພິ່ນເວົ້າຫຍັງກັນລະທາງນັ້ນ. ໃຜຕູ້? ໃຜວະ? ໝູ່ບໍ່? ໝູ່ມາຫາບໍ່? ພີ່ນ້ອງບໍ່? ຫຶ? ເທີ ຮ້ອນ ຮ້ອນ ອອກມານອກກໍເຢັນຈ້ອຍໂລດ. ຂະໜາດວ່າຜ້າປຶ້ງປາງຢູ່ເດ້ນີ້ ຍັງລົມບໍ່ຢາກລ່ວງເວີຍ. ມັນເປັນນຳໃກ້ອັນຂີ້ຕະໄຟບໍ່ເນາະ? ມັນອາຍໄຟເດ້. ອາຍໄຟ ອາຍໄຟແລ້ວເນາະ. ເຂົ້ານີ້ຈະຝົນຕົກແຮງໆນີ້ ປຽກແລ້ວ ຈຳບໍ່ດຶງເຂົ້າມາກາງ. ສະແລ້ວນີ້ ນະ ໃຜຢູ່ບັດນີ້ມີແພຢາງນະ. ມື້ນັ້ນ ໂອ້ຍ ບໍ່ມີແພຢາງ ຄຶດຢູ່ ຕົກມານີ້ຮຽບຮ້ອຍແລ້ວນີ້. ໂທ້ ຊ່ຳຄືມີງົບອີ່ຫຼີກໍແມ່ນມ້າງໄດ້ແບບຕາມສະບາຍເລີຍບໍ່ນີ້ ແບບບໍ່ໄດ້ຢ້ານຫັ້ນຢ້ານນີ້ບໍ່ນີ້? ຢ້ານຫຍັງ? ແບບເຮືອນນີ້ໄດ້ ຢ້ານວ່າເພິ່ນບໍ່ໃຫ້ມ້າງບໍ່ ຊັ້ນຊີ້ບໍ່ ແບບມ້າງຕາມສະບາຍເລີຍ. ເວົ້າຖາມນ້ອງບຸນຕາເພິ່ນຢູ່ ກໍຄືວ່າມີງົບນີ້ ມ້າງໄດ້ບໍ່ ເຮືອນກົກເຮືອນເຄົ້າເພິ່ນນີ້? ເປັນຫຍັງ? ນ້ອງເພິ່ນວ່າ ໂອ້ຍ ເປັນຫຍັງ ລາວແຮງຢາກໃຫ້ມ້າງລົງຢູ່ ລະດຽວມັນຫັກ ເພິ່ນວ່າ. ໂຍ ຖາມລາວກ່ອນເດ້ວ່າ ແຕ່ວ່າຍັງບໍ່ທັນມີງົບດອກພີ່ນ້ອງເນາະ. ນີ້ຄືຖາມໄວ້ແຫຼະ ເພາະວ່າໄມ້ມັນຍັງດີຢູ່ພີ່ນ້ອງເນາະ. ນີ້ໄມ້ບາງສ່ວນ ໄມ້ເປັນຈຳນວນໜຶ່ງ ເຮົາມາແລ້ວເຮົາມີແຕ່ກົບອອກນະ ໂຕມັນດຳນະ ເຮົາກົບດຳເນາະ. ໂອ້ຍ ມັນມີແຕ່ໄມ້ໜາໆເດ້. ນີ້ອັນກົບມັນກໍມືຄືເກົ່າ. ອັນນີ້ນັ້ນຜ່າໄດ້ຮອດສາມເສັ້ນພີ່ນ້ອງ ບໍ່ແມ່ນບໍ່ຕ້າເວົ້າເດ້ນີ້ ຜ່າໄດ້ຮອດສາມອັນພຸ້ນນີ້. ຄົນຄາວຕະກີ້ແມ່ນເພິ່ນເຮັດນ້ອຍໄມ້ກໍບໍ່ຮູ້ ລູກໜຶ່ງຢູ່ ເຮົາມີແຂງ ມີແຂງນີ້. ໂອ້ ແຕ່ລະອັນບໍ່ໄດ້ນ້ອຍເດ້ພີ່ນ້ອງເນາະ. ໄມ້ຍາງເດ້ ເຂົາຕະກີ້ເອີຍ. ມັນເປັນໄມ້ຍາງບໍ່ຕຸ? ໂອ້ ປາແດກໄດ້ຊະ ປາແດກປຸງ ປາແດກປຸງເດ້. ຮະ? ບໍ່ມີປາແດກປຸງ ມັນຄ່ອຍເອົາມືເລີຍ. ອໍ ໂອ້ຍ ປາແດກຫຍັງກໍໄດ້ນະເຮີ້ຍ. ຢູ່ຊື່ ກໍອັນເກົ່າໆ ຂົມນີ້ນະ. ຕົວນີ້ບໍ່? ແກງໜໍ່ໄມ້ຂາດປາແດກນີ້ບໍ່ເປັນທ່າເລີຍເນາະ. ນ້ຳຕານໄດ້ມີບໍ່? ມີຢູ່ ມີຢູ່. ໂອ້ຍ ບັດປຸງໃສ່ກໍໄດ້ດອກ. ໃສ່ນ້ຳຕານນຳຕິ. ຖ້າວ່າຜູ້ມັກ. ອໍ ເປັນໃດໆ ຜ່ານຢູ່ບໍ່ປາແດກ? ດົມດູ ຜ່ານຢູ່ບໍ່? ເຈົ້າແຫຼະດົມ. ເຈົ້າ. ໄດ້ຢູ່. ຂຶ້ນຊື່ວ່າປາແດກມັນກໍຕ້ອງເໝັນແດ່ເນາະ. ຖ້າປາແດກບໍ່ເໝັນນີ້ແປກເດ້. ເອົ້າ ບໍ່ໃຫ້ໃສ່ເລີຍອ້າຍ ຖ້າປາແດກບໍ່ເໝັນນີ້. ອີ່ຫຼີເລີຍ. ເກືອບໍ່ຫຼາຍເອົາ. ຮະ? ເກືອໜ້ອຍເອົາ ເກືອຫຼາຍມັນແຮງ. ບໍ່ ສ່ວນຫຼາຍກິນບໍ່ໄດ້. ຂົມບໍ່? ເຮົາບໍ່ມັກປາແດກໄດ໋. ບໍ່? ອ້າຍ ຖ້າອ້າຍເຮັດເອງ ອ້າຍຮອດບໍ່ໃສ່. ແຕ່ວ່າແຕ່ໝູ່ເຮັດໃຫ້ກິນເບິດ ຄືບ່າວຕ້າວ່າ ບໍ່ໄດ້ເລືອກພີ່ນ້ອງເນາະ ບໍ່ກິນແຕ່ງູ ໝາ ແມວ ບໍ່ກິນ. ແພ້ ສັດອື່ນກິນໄດ້ເບິດ ເສືອກັບຊ້າງກັບໄດໂນເສົາລະບໍ່ໄດ້ກິນ. ດຽວ ມັນບໍ່ມີ ມັນບໍ່ມີ. ແນວມັນມີກິນເບິດ. ຕົກລະ ຕອກລາວກໍພຸ້ນ ດຳເບິດລະ ບໍ່ພອຍເບິດລະບໍ່ຕູ້? ຍັງຄ່ະ. ໂອ້ຍ ໂອ້ຍ ຖ້າແປັບໜຶ່ງຈຶ່ງຊີມ. ອ້າຍວ່ານ້ຳໜ້ອຍໂພດຈ້ະ ຫຼືວ່າໄດ້ບໍ່? ວ່າພໍດີໄດ໋. ພໍດີບໍ່? ພໍດີ ພໍດີເອົາເຈາະ. ພໍດີພໍ. ຫື? ພໍດີເອົາເຈາະ. ເປັນຈັ່ງໃດຄືແຫງນຢູ່ເທິງພາບ? ມັນຈາງໜ້ອຍໜຶ່ງ ດຽວໃສ່ເກືອອີກ. ຈາງໜ້ອຍໜຶ່ງ ເອົາສຸດສີມືໂລດແຫຼະ. ໂອ້ຍ ເບິ່ງໜ້ອຍໜຶ່ງ. ຄວາມເຄັມຮັບຜິດຊອບເດີ ໃສ່ນ້ຳ ໄດ້ໃສ່ນ້ຳຄືອ້າຍວ່າເອົາແຫຼະ. ບໍ່ເຄັມດອກ. ບໍ່ເຄັມດອກຕິ. ອົບກ່ອນພີ່ນ້ອງເນາະ ຄວັນ. ຮອດ ໂທ້ ໄອ້ ຊີມອີກແລ້ວບໍ່? ຍັງ ປຸງອີກ. ເອົາແລ້ວ ນ້ອງເພິ່ນຕົ້ມໜໍ່ໄມ້ຄາວດຽວໄດ໋ພີ່ນ້ອງເນາະ ພໍ່ນະ ບ່າວຕ້າຕັດຄລິບ ບັນທຶກຍັງບໍ່ແລ້ວຊ້ຳ ເຫັນມາແກງເລີຍ ຈືດໄວອີ່ຫຼີຫວາ. ປີ້ງຫຍັງແທ້ຕູ້ນີ້? ອັນນີ້ ອາຈໍກຶບໍ່ນີ້? ນ້ຳມັນ ນ້ຳມັນມັນເນາະ. ໂອ້ ພີ່ນ້ອງເນາະ ປີ້ງອາຈໍ. ຮູ້ຢູ່ແລ້ວຫວາ? ຮູ້ຢູ່. ໜໍ່ໄມ້ເດ້ ຮູ້ຢູ່ບໍ່? ບໍ່. ໜໍ່ໄມ້ອາບັງ ໜໍ່ໄມ້ ເປັນພາສາລາວເທິງ. ແກງອາບັງ. ກິນເຂົ້າເດ້ ເຈົ້າຮູ້ບໍ່ກິນເຂົ້າ? ຈະໂດຍບໍ່? ຈະໂດຍ. ແຊບເດ້. ບໍ່ເປັນ. ແຊບນະ ແອມ ແຊບນະ ແອມ ແອມ. ກະໄດ້ບາງຄຳຫັ້ນແຫຼະພີ່ນ້ອງເນາະ ໄດ້ບາງຄຳ ໄດ້ບາງຄຳ. ຈັກແຫຼະ ບ່າວຈິດຊິໄດ້ຫຼາຍຢູ່ຈັກແຫຼະ. ລາວມີເມຍເປັນລາວເທິງບໍ່? ອັນສາມີນາເພິ່ນຢູ່ບ້ານນີ້ເດ້. ອັນໃດ? ບ້ານປາໄລບໍ່? ອໍ ປາໄລກົກຕານນະ ແຖວບ້ານໃກ້ບ້ານນາ ເພິ່ນກະເວົ້າພາສາຊົນເຜົ່າຢູ່ ໄດ້ຢູ່. ຍັງບໍ່ ອັນ ແຕ່ຄືວ່າແຫຼະພີ່ນ້ອງເນາະ ບັດເດັກນ້ອຍສະໄໝນີ້ເຂົາເຈົ້າບັດບໍ່ໄດ້ຄ່ອຍເວົ້າໃດ. ຖ້າວ່າບໍ່ພໍ້ໝູ່ພໍ້ຄູ່ພໍ້ຄົນບ້ານດຽວກັນເລີຍ ເວົ້າກະລີ້ນແຂງແຫຼະ. ຄືເມຍບ່າວຫວຽດນີ້ຮອດເວົ້າບໍ່ຢາກເປັນ ໃຫ້ເພິ່ນເວົ້າຫົວເອກ ເອົາໄປມາເວົ້າພາສາບ້ານເຈົ້າຂອງເພິ່ນບໍ່ເປັນ. ໂອ້ຍ ວ່າ ເປັນຈັ່ງໃດລະບາດນີ້? ຊີມບໍ່ໄດ້ແງນແຕ່ເທິງຟ້າ ສາມສີ່ເທື່ອຊີມ ບໍ່ຜ່ານນາ ບໍ່ຜ່ານນາ. ຜ່ານແລ້ວ. ຄືແງນເລື້ອຍແທ້ຊະ? ເອີຍ ແງນເບິ່ງຊື່. ຢ້ານແບບຄືນ້ອງແວວຕາເດີ ເຮັດກິນນີ້ເດີ ນ້ອງຂວັນຕາເດ້ ບຸນຕາ ບຸນຕາພາເພີນ. ມາຫຍັງຊິປົງນີ້? ບໍ່ເປັນເຮັດ. ຊິປົງນີ້ບໍ່? ໂອ້ຍ ມັນຊິຍາກຫຍັງຫັ້ນນະ ມັນຮ້ອນໜ້ອຍດຽວໜຶ່ງ ເກີຍໆ ຮ້ອນໜ້ອຍດຽວໜຶ່ງ ເກີຍໆເນາະ. ມັນບໍ່ໄດ້ຄືຄ້າງໃສ່ເຕົາເດ້ເນາະ ຄັນຄ້າງໃສ່ເຕົາບໍ່ຮ້ອນແຮງປານໃດ. ນີ້ມັນລວກຫູ. ເຮັດ ໂອ້ ມັນປາໝໍ້ເພິ່ນ. ອັນຖ້ວຍໃສ່ແລ້ວບໍ່? ໃສ່ຖ້ວຍ ຖ້ວຍ ຖ້ວຍໂບ່ງ. ເປັນໄດ້ແຫຼະ ຄືບໍ່ໝັ້ນໃຈຈັກໃດໜຶ່ງໄດ້ເດີ. ແຊບແລ້ວ ແຊບແລ້ວ ເປັນຜູ້ສາວມັກຊີມເດີເພິ່ນນີ້ເດີ. ຊີມກ່ອນ ແຊບຈຶ່ງກິນ. ນັບໄດ້ເຈັດເທື່ອແລ້ວ ຈັກນັບໄດ້ນີ້ ໂອ້ຍເນາະ ເບິດແລ້ວເດ້. ແຕ່ຄາວຂຶ້ນໄປເຮືອນເອື້ອຍວຽງກີ້ ໂອ້ຍ ກິນຕະຫຼອດນັ້ນ ແກງໜໍ່ໄມ້ພີ່ນ້ອງເອີຍ. ມາບ້ານນີ້ກໍນີ້ແຫຼະ ມື້ນີ້ແຫຼະໄດ້ກິນພີ່ນ້ອງເນາະ ມາເທື່ອທີສາມ ມາເທື່ອທີສີ່ ທີຫ້າ ຍັງໄດ້ກິນຕົ້ມໄກ່ຢູ່ເນາະຕູ້ເນາະ. ມາແຕ່ໃສເດ? ໂອ້ໂຫ ເຮືອນນ້ອງບຸນຕາແຕ່ອຶດສັງ ເປັດຫຼາຍ ມີບໍ່ບຸນຕາ? ເປັດເຂົາເຈົ້າ ເປັດເຂົາເຈົ້າ ບໍ່ ເປັດເຂົາເຈົ້າບໍ່? ເຈົ້າຢ່າແລ້ວ ມັນມາຂີ້ໃສ່ເດີ່ນເຮົາ ເນາະ ນ້ອຍ ມາເຮົາເປັນຂອງເຮົາບໍ່? ໂອ້ ຢູ່ເຮືອນເຮົາເນາະ ມັນມາເຮືອນເຮົາເວີຍ ຕົ້ມແລ້ວ ເຂົາເຈົ້າວ່າໂຕລະລ້ານເຮັດໄດ້ເນາະ ບໍ່ໄຫວເດ້. ຮ້ອນເດ້. ຮ້ອນບໍ່? ແມ່ນ ຮ້ອນກໍຄ່ອຍເດີເນາະ. ໃສ່ ຮັບຜິດຊອບເດີ ຮັບຜິດຊອບເອງເດ້ ຮ້ອນ. ກະໂຕກໃສ່ ໃສ່ກະໂຕກໄມ້ນະ ລອງເບິ່ງມາ. ໃສ່ ລອງເບິ່ງມາ. ຕັ້ງແຕ່ໃຫຍ່ເປັນຄົນມາຍັງບໍ່ໄດ້ເຄີຍກິນໃສ່ກະໂຕກໄມ້ເທື່ອນີ້. ດຽວ ເອົາອີ່ຫຼີໃດ ບໍ່ໄດ້ມີເນາະ. ຫາໂຕ່ງຄືໄດ້ ໂຕ່ງຄືໄດ້ ແລ້ວແຕ່ເຈົ້າພາບແຫຼະ ແລ້ວແຕ່ເຈົ້າພາບແຫຼະ ເຈົ້າພາບປູກໍນັ່ງ ເຈົ້າພາບບໍ່ປູແລ້ວກໍບໍ່ນັ່ງ. ບໍ່ໄດ້ຍາກແຫຼະ. ໂຍ ເຈົ້າຂອງເຮືອນວ່າກິນໂລດ ກິນໂລດ ປູແລ້ວເນາະ ວ່າບໍ່ກິນນ້ຳຄລຳໄດ້ຫວາ ແຂກມາບໍ່ກິນເຂົ້າ. ຈັ່ງໃດຈະມາ ແຊບບໍ່? ບໍ່ແຊບກໍສະເພາະແລ້ວ ເຈົ້າຂອງແກງເອງເນາະ. ແຊບແລ້ວ ແຊບບໍ່ແຊບກໍຕ້ອງແຊບໄວ້ກ່ອນແຫຼະ. ດຽວກິນນະ ຍັງບໍ່ທັນນ້ອງເພິ່ນນະ ຊີມເລື້ອຍ ຊີມເອົາ ຊີມເອົາ ຊີມກ່ອນເລີຍ ອີ່ມເລີຍ. ເອົາໄປ ເອົາໄປ ມາ ມາ ພີ່ນ້ອງເນາະ ຂໍອະນຸຍາດເດີພີ່ນ້ອງເດີ. ໂອ້ ຂັດສະໝາດສະໂລດເປັນຫຍັງເນາະ? ກໍໄດ້ ກໍໄດ້ບໍ່? ໄດ້ ໄດ້ບໍ່? ເອົາແມ່ ກິນແມ່ ກິນແມ່ ກິນແມ່. ເຮົາບໍ່ໄດ້ໃຫ້ມາໄດ໋ ຍັງບໍ່ກິນ. ທຳໄມ? ແຊບບໍ່ແຊບກໍເວົ້າແຊບກ່ອນເດີ ມື້ວິດກ່ອນຊິເວົ້າເອີຍ ວິດກ່ອນເນາະ ວິດກ້ອງຍັງເວົ້າເນາະ ຫຼັງໄມເນາະ. ກິນແມ່ ຖ້າບໍ່ກິນເຮົາບໍ່ໄດ້ມາເຮືອນໃດ. ຕົກລົງໃຜເປັນເຈົ້າຂອງເຮືອນບັດ? ເບິ່ງ ຄັກໆ ແຊບ. ແຊບ ແຊບ. ກ່ອນນັ້ນກິນເລີຍ ຊີມເບິ່ງຢູ່ໂຕ. ຄວາມນັ້ນເຢັນຈ້າເນາະ ວ່າ ມື້ໜ້າບໍ່ແກງສູ່ກິນເນາະ ແກງບໍ່ກິນນີ້. ຕົກລົງແກງໃຫ້ເຮົາກິນຫຼືແກງເຈົ້າກິນນີ້? ຮະ? ກິນກໍ ຕົກລົງແກງໃຫ້ເຮົາກິນຫຼືແກງເຈົ້າກິນບັດນີ້? ແກງຫຼືບໍ່ກິນນີ້? ເລ່ນກິນ ເດ້ພີ່ນ້ອງເນາະ ຕິບເຂົ້າລາວ ໃຜແດ່ ແຕ່ລາວເອົານີ້ໂອບໄວ້ ມັນຈັ່ງບໍ່ກະແດງ ມັນກະແດງເອົາ. ບໍ່ຈິດໄດ້ລະສານຕິບເຂົ້າເປັນ ແຕ່ວ່າເພິ່ນລືມແລ້ວ ຈັກເພິ່ນກໍບໍ່ໄດ້ສານແຕ່ດົນ. ສານເປັນບໍ່ໂຕ? ບໍ່ເປັນ. ບ້ານນີ້ນະມັນບໍ່ເຄີຍສານ ອັນຜູ້ຍິງນະ ຜູ້ຊາຍກໍນ້ອຍນັກ ອັນເປັນນະ ນ້ອຍຄົນ. ເຂົາບໍ່ຫັນ ເຂົາເປັນນັ້ນແຫຼະ ເຂົາເຈົ້າເຄີຍສານເປັນ ໄວລຸ້ນໄວຍັງ ໂອ້ຍ ເຂົາ ໄດ້ໜໍ່ໄມ້ກະແສນເນາະນ້ອງເນາະ ແກງແຊບ ຫຼືວ່າໜຶ້ງໜໍ່ໄມ້ກະແສນ ໂອ້ ຄັກນະ. ມັນບໍ່ມີແລ້ວ ມັນດັບໝົດແລ້ວ ອັນນີ້ກໍດີ ມັນຕາຍ ເພາະມັນໄຟໄໝ້ມັນ. ຄັກແລ້ວພີ່ນ້ອງເນາະ. ລົງຄລິບກ່ອນໜ້ອຍໜຶ່ງພີ່ນ້ອງ ໂທລະສັບຮ້ອນໆ ຍັງຕັດ ກິນເຂົ້າເລີຍກ່ອນ ກິນຮຽບຮ້ອຍ. ອ້າວ ໂຄມໃຜສະຕຸ? ເອົາໄປມາໂຊເລເລື່ອງໂຄມເດ້. ເຫັນຕາກແດດມຽງໆຢູ່ບໍ່ເນາະ. ໄປ ຊຸມເຮົາຊິໄດ້ກັບປະໄດ້ເດີ. ຢ້ານມັນຄ່ຳພີ່ນ້ອງເນາະ. ເປັນຫຍັງຊິລົງໄປແວະນ້ອງນ້ອຍເພິ່ນນັ້ນແຫຼະ. ນີ້ກໍຈັກມື້ໃດແລ້ວຊິໄດ້ຂຶ້ນມາ ໄດ້ຂຶ້ນມາດຽວຊິໂທບອກນ້ອງເພິ່ນດອກ. ຂອບມຸກຂອບໃຈຫຼາຍໆ ອີ່ມທ້ອງມື້ນີ້ເນາະ. ນ້ອງເພິ່ນແກງໜໍ່ໄມ້ສູ່ກິນ. ມື້ໜ້າຊິເອົາຫຍັງເດ້ ຈະມາສູ່ນ້ອງເພິ່ນ. ແມ່ນໆ ມື້ໜ້າຊິເອົາ ມື້ນີ້ເພິ່ນເອົາແກງໜໍ່ໄມ້ ມື້ໜ້າເຮົາເອົາເກືອມາຂຶ້ນມາ ເອົາເກືອແປ້ງນົວຂຶ້ນມາໄວ້. ກໍດຽວວ່າຊິເອົາແນວກິນແທ້ຕິນ້ອງ. ມັກຫຍັງເປັນພິເສດຢູ່ບໍ່ເອີຍ? ບໍ່ ບໍ່ ແມ່ນບໍ່? ອີ່ຫຼີ ອີ່ຫຼີ. ຢ້ານວ່າໂນ່ນນີ້ນັ້ນຊີ້ນະ. ກິນຫຍັງກໍໄດ້ເນາະ. ຂໍພຽງແຕ່ມີມາສູ່ກິນ ໄດ້ເບິດ. ເຈົ້າກໍມັກກິນບໍ່ ຫຍັບມາແຫຍບຢູ່ບໍ່ເຈົ້າກໍ? ມັກຢູ່ເນາະ. ມີຫຍັງສູ່ກິນ ກິນໄດ້ເບິດເນາະ. ໂອ້ ເຈົ້າຊິຕາຍດຽວກັບນ້ອງນ້ອຍຈັກ. ເຈົ້າໄດ້ເບິ່ງຢູ່ບໍ່ຄລິບນ້ອງນ້ອຍ? ບໍ່ ບໍ່ເຫັນ. ນ້ອງນ້ອຍກໍລາວຊິເປັນຄົນແບບເຂົ້າໄດ້ກັບທຸກຄົນຫັ້ນນະ. ອັດທະຍາໄສດີຢູ່ ແບບຊື້ຫຍັງມາຕ້ອນລາວກໍກິນ ກິນຄືແຊບຄືນົວນີ້ ກິນໄດ້ເບິດ. ແລ້ວກໍແບບບໍ່ໄດ້ແບບວ່າ ໂອ້ ຊັງຜູ້ນັ້ນຜູ້ນີ້ ຜູ້ໃດມາຖ່າຍລາວ ລາວຫຼິ້ນນຳໄດ້ເບິດ ລາວນີ້ໄດ້ເບິດນ້ອງນ້ອຍ. ມີຫຍັງສູ່ລາວກິນ ມີຫຍັງລາວກິນແບບ ໂອ້ຍ ຄືແຊບຄືນົວນະນ້ອງ. ຜູ້ເອົາໄປໃຫ້ກໍ ໂອ້ ຄັກຫັ້ນນະ. ເຫັນລາວກິນ ດີຢູ່ ດີຢູ່. ຈັກແຫຼະ ນ້ອງຂວັນຕາກໍຫາງມາສາມເທື່ອພີ່ນ້ອງເອີຍ. ບຸນຕາພີ່ນ້ອງເນາະ ບຸນຕາ ນ້ອງບຸນຕາຫາງມາສາມເທື່ອ ກໍເລີຍຍັງບໍ່ຮູ້ປານໃດວ່າມັກກິນບໍ່ ຫຼືບໍ່ມັກກິນ. ສຳບັດນ້ອງຫຍັງວະ ນ້ອງແພວານີ້ ບ່າວຕ້າເບິ່ງແວບແລກນີ້ກໍຄືຊິເປັນຄົນແບບ ຄືຊິເປັນຄົນຂີ້ອາຍ ແຕ່ວ່າຖ້າວ່າເຂົ້າເຖິງອີ່ຫຼີກໍບໍ່ອາຍເນາະ. ລາວກໍຫຼິ້ນນຳໄດ້ ເວົ້າໄດ້ ຫຍັງໄດ້ ແຕ່ວ່າລາວເປັນຄົນແບບວ່າບຸ້ຍໆບິ້ວຢູ່ນະ. ແຕ່ກໍບໍ່ຫຼົບຄົນ. ບັດເພິ່ນນີ້ຊິມັກສອນພື້ນຢູ່ນີ້ ນ້ອງເພິ່ນນີ້ຊິມັກສອນພື້ນຢູ່ ແມ່ນບໍ່? ເຈົ້ານີ້ຊິມັກລົມຄົນຢູ່ຊີ້ນະ ແບບມັກສອນພື້ນສອນແຜ່ນນຳຢູ່. ເພາະວ່າເປັນແອ່ນຄົນຊີ້ນະ. ເພາະຕົວະແຂກລົງເຮືອນເນາະ ເພິ່ນເອີ້ນແບບພາສາບ້ານເຮົາ. ອ້າວ ແມ່ນລະບໍ່ຕູ້? ເອົາ ບາງຄົນຂຶ້ນມານັ່ງໜ້າມືດຈື່ຄືຢູ່ເນາະ. ໂອ້ຍ ບໍ່ໄດ້ເດ້ເຮີ້ຍ. ອັນນີ້ ເຈົ້າຖາມຂ້ອຍ ຂ້ອຍຖາມເຈົ້າ ມີຫຍັງກະສອນໂນ່ນນີ້ນັ້ນ. ມັນກະຊິລຶ້ງໄວຢູ່ ກະຊິບໍ່ອາຍປານໃດ ຜູ້ມາກະໄດ້. ໂອ້ ເອົ້າ ບໍ່ເຄີຍເວົ້າແລ້ວມັນເວົ້າບໍ່ເປັນ. ໂດຍ ບໍ່ຕ້າບໍ່ໄດ້ອຶດພື້ນຊ່ຳສອນ ຢ້ານແຕ່ນອນຫຼັບປະກ່ອນ. ຄົນພື້ນຫຼາຍເນາະ ຊິມັກພື້ນແບບໃດ? ພື້ນເຂົ້າດົງເຂົ້າປ່າບໍ່? ຫຼາຍດອກ ດຽວໜໍ່ໄມ້ອອກກ່ອນ. ໜໍ່ໄມ້ອອກກ່ອນ ຈັ່ງຊິທົດສອບນ້ອງເພິ່ນ. ໃຫ້ເພິ່ນພາຂີ່ລົດໄຖຂຶ້ນໄປພຸ້ນ ເທິງໄຮ່ເທິງພູພຸ້ນ. ໝາກແຕງປູກຢູ່ບໍ່? ປູກຢູ່ ແຕ່ຍັງບໍ່ທັນເປັນຢູ່ ແດດເດ້ ບໍ່ອອກ. ຍັງບໍ່ເປັນໝາກຢູ່. ໂອ້ ບັດເປັນໝາກກໍຢ່າລືມເອີ້ນໃຫ້ເດ້ເນາະ. ມາກິນຫວານໝາກແຕງເດີ ຊັ້ນຊີ້ກໍວ່າໄປກໍໄຄແນ່ເນາະ. ເປັນກ່ອນ. ບໍ່ທັນໄດ້ເປັນຕິ. ບໍ່ແມ່ນ ແມ່ນຂີ້ຮ້າຍຂຽນກິນ. ແມ່ນຂີ້ຮ້າຍຂຽນເບິດຈັກຕິ. ໂດຍ ໂດຍ. ແດດຕົວນີ້ ຢາກໄປໄຮ່ຢູ່ ບໍ່ຢາກໄປ ຢ້ານຍຸງກັດ. ໂອ້ ເນາະ ມັນກະບໍ່ອຶດແລ້ວ ຍຸງຢູ່ປ່າຢູ່ດົງເວາະ. ໄປຊະ ເວົ້າຫຼາຍຍາວຍືດ ກັບປ້າກ່ອນເດີຕູ້ເດີ. ໂດຍ ເອົາ ສະບາຍດີຊັ້ນເນາະ ມື້ໜ້າມື້ໃນມາໃໝ່. ໄປນ້ອງ ໂດຍ ເອົາ ສະບາຍດີພີ່ນ້ອງເນາະ. ໄປ ໄປພີ່ນ້ອງເອີຍ ຄືໄດ້ຍິນບ່າວຫວດວ່ານ້ອງບຸນຕາລາວນີ້ອາຍກ້ອງແດ່ຈັກໜ້ອຍຊັ້ນ ບັດມາແລ້ວ ອຸ້ຍ ນ້ອງເພິ່ນກໍເວົ້າໄດ້ຢູ່ ເພິ່ນກໍບໍ່ໄດ້ອາຍຂະໜາດນັ້ນດອກເນາະ. ຮະ? ຊິນແລ້ວ ຊິນແລ້ວ. ສ່ຳເອື້ອຍລາວນີ້ໄຄແນ່ເພິ່ນວ່າ. ໂອ້ຍ ບັດມາແລ້ວນ້ອງເພິ່ນກໍເປັນເວົ້າຢູ່ ເພິ່ນກໍບໍ່ໄດ້ຂະໜາດນັ້ນດອກເນາະ. ໂອເຄພີ່ນ້ອງ ສະບາຍດີ ບາຍບາຍ.